ບາຍດີເດີພໍ່ແມ່ພີ່ນ້ອງ. ທາງກັບບ້ານ ມື້ນີ້ນັ່ງໜ້ານຳເຖົ້າແກ່ເປັນຕຸກກະຕາໜ້າລົດ ກັບຍາຍ ກັບຄຸນພີ່ສອງຄົນ ນັ່ງຢູ່ຫຼັງ 10 ຄົນ. ອັນນີ້ເປັນທາງກັບບ້ານ ທາງບ້ານເພິ່ນດີເນາະ ປູເປັນຕົງເບິດເລີຍ ເປັນຄອນກຣີດ ທາງໄປໄຮ່ໄປສວນ. ແລ້ວເປັນເຂົາ ເປັນພູເປັນເຂົາ. ໂຊລາເຊວຢູ່ຕີນພູ. ທາງນະເນາະ ແບບວ່າຮຽນຂັບລົດໃໝ່ນີ້ຄືຊິບໍ່ກ້າມາເນາະຍາຍ ທາງມັນແຄບເນາະ. ຖ້າເພິ່ນຂັບລົດນີ້ຊ້ຽນຄັກອີ່ຫຼີ. ຢຽບຊ້າຍຢຽບຂວາ. ນີ້ໆ ໝ່ອງຕໍ່ໜ້ານີ້ສຽວແຮງ ເຈົ້າວ່າຢູ່. ຊ່ວງເຮົາທ່ຽວມາ ຊ່ວງມາເຮັດຂອງແມ່ໃຫຍ່ອັນນັ້ນເດ້. ນີ້ໆ ສຽວແຮງນະ. ມີໂຄ້ງມີສອງ ທາງຈະອອກໂຄ້ງ. ເຂົາແຖວນີ້ເປັນຕາຊິມີເຫັດຫວານເນາະ ເຫັດເຜິ້ງຫວານ. ແຕ່ມາຢູ່ເກົາຫຼີຍັງບໍ່ເຫັນໜໍ່ໄມ້ ເຫັນແຕ່ເຂົາເຈົ້າເອົາລົງກຸ່ມ ເຂົາເຈົ້າໄດ້ກິນໜໍ່ໄມ້. ອົມລູກອົມຫຼາຍລະສຽງກໍປ່ຽນ. ບ້ານເຂົາເຈົ້ານະເປັນຕາຢູ່ແທ້ໆເນາະ ເປັນຕາຢູ່ເນາະຍາຍ. ບັນຍາກາດມັນໄດ້ອັນນີ້ແຫຼະ ເປັນຕາແພງ. ງາມເດ້. ນີ້ທາງຕົວນີ້ນະ ນີ້ໆ ນີ້ໆ ນີ້ ຕອນໜ້າອັນນີ້ອີກດິ. ອັນນີ້ລະໂຄ້ງ ບໍ່ໄດ້ໂຄ້ງທຳມະດາເດ້ ໂຄ້ງ ໂຄ້ງ ນີ້ໆໆ. ທາງຫຼັງຊິດື່ມຢູ່ດອກ ຕາດື່ມ. ເຂົາເຈົ້າປູກມັນນະ ຫ່ຽວໆ ບໍ່ໄດ້ເປັນຕາເກີດໄດ້ ບາດແລ້ວພັດງາມ ງາມ. ດິນເຂົາເຈົ້າດີ. ບ່ອນເຂົາເຈົ້າປູກຜັກສວນຄົວກໍຄັກຄືຫຍັງນີ້. ນີ້ເປັນຫອມ. ໂອ້ຍ ຕົ້ນລູກໃນ ຖ່າຍຄລິບເວົ້າຢູ່ຄົນດຽວລະ ລະສອງ. ອັນນັ້ນອາດຊິເປັນສຸສານ. ເອົາ ກ້ອງມົວ. ໂອ້ ກ້ອງຊູມບໍ່ໄດ້. ເປັນສຸສານອັນນະ. ໝ່ອງສຸສານບັນພະບຸລຸດເພິ່ນເນາະ ເພິ່ນຕົບແຕ່ງສະອາດສະອ້ານຄືຫຍັງ. ເບິ່ງດູບ້ານນະ ເປັນຕາຢູ່ອີ່ຫຼີ ມັກເດ້. ບໍ່ທັນລັດຕິ. ມັກແບບນີ້. ບັນຍາກາດມັນໄດ້ຢູ່ນຳຕີນເຂົາເນາະຍາຍ. ເຮັດເຮືອນຢູ່ ແຖວບ້ານເຮົາຄົນມີເງິນລວຍເທົ່າໃດປານໃດກໍເຮັດເຮືອນ ເບິດ ຫຼັງໃຫຍ່ໆ. ບ້ານເພິ່ນບໍ່ເນາະ ພໍດີຢູ່. ແມ່ນເດ. ແຕ່ເຂົ້າໄປທາງໃນນະ ສະອາດສະອ້ານ. ເຂົ້າໄປນະຫຼາຍຫ້ອງຢູ່ເດ້ ເຂົາເຈົ້າເຮັດນະ. ສາມແຍກ ເພິ່ນຊິພາກັບບ້ານເລີຍເດ້ນີ້ ບໍ່ໄດ້ແວ່ໂກດັງ. ມີແຕ່ສວນອະງຸ່ນ ມີແຕ່ສວນອະງຸ່ນທັງນັ້ນ. ມືອງຊາງຈູ ເມືອງແຫ່ງອະງຸ່ນ ເພິ່ນເຮັດອະງຸ່ນຫຼາຍ. ຮອດແລ້ວ ເຖິງທີ່ຢູ່ແລ້ວ. ອັນນີ້ຈັກເປັນອີ່ຫຍັງເນາະ ໂຮງໝໍຕິ? ຢູ່ໃກ້ໂຮງໝໍ. ເອົ້າ ເພິ່ນຊິຖອຍເຂົ້າ. ງາມເດ້ເຂົາຫັ້ນນະ ແຕ່ທາງເທິງນະເປັນກອງຟອນ ເປັນສຸສານບໍ? ບ້ານເຮົາເອີ້ນກອງຟອນເນາະ. ມາຮອດແລ້ວແມ່ນ້ອງເດືອນ ມາຮອດແລ້ວພີ່ນ້ອງເອີຍ ແມ່ນ້ອງເດືອນເຮັດກັບເຂົ້າ ຜັກຫັ້ນຫຼາຍໂພດ ເຮັດເປັນຕົ້ມສຸກີ້ມື້ນີ້ ຕົ້ມສຸກີ້ສູ່ໝູ່ກິນ. ອັນນີ້ເຮັດເປັນໄຂ່ດາວ ໄຂ່ດາວ ໄຂ່ດາວນ້ຳ ບໍ່ແມ່ນໄຂ່ດາວນ້ຳມັນໃດ໋. ໝູ່ຢາກ ໝູ່ມັກກິນ. ໂຕນີ້ບັດຈັບຂຶ້ນມາບັດໄຂ່ມັນແຕກ ໄຂ່ມັນແຕກ ຄາແຕກ ກໍເລີຍໄດ້ແບບນີ້. ເປັນໃດໜ້າຕາພີ່ນ້ອງ ຜ່ານຢູ່ບໍ່? ຜ່ານໂປຢູ່ບໍ່? ແຕ່ລົດຊາດອະລ່ອຍນະ ໃສ່ໄຂ່ ໄຂ່ເຕາະ. ແມ່ນ້ອງເດືອນມັກແບບນີ້ພີ່ນ້ອງເອີຍ. ອະລ່ອຍມາກ. ລ່າສຸດກັບມາຈາກທີ່ທຳງານແລ້ວພີ່ນ້ອງເອີຍ. ເຂົ້າຍັງເຕັມກ່ອງຄືເກົ່າ ກັບເຂົ້າກໍຍັງຄືເກົ່າ ແຕ່ກັບເຂົ້າໄປໃສ່ຕູ້ເຢັນໄວ້ແລ້ວ. ອັນນີ້ຂໍນຳເຈ້ມາຕ້ອນໝູ່ຢູ່ຫ້ອງ. ກິມຈິ ກິມຈິ. ນີ້ແຫຼະ ມາຮອດເກົາຫຼີ ຄັນບໍ່ໄດ້ກິນກິມຈິແມ່ນມາບໍ່ຮອດ ເພິ່ນວ່າ. ມາໄດ້ກິນແລ້ວເດີພີ່ນ້ອງເອີຍ ມາຮອດແລ້ວ ໄດ້ມາຮອດເກົາຫຼີແລ້ວ. ກັບເຂົ້າບ້ານເພິ່ນເນາະເອື້ອຍ. ມັນຊິມີເປັນ ຢາກຄືໜໍ່ໄມ້ຝຣັ່ງ ບໍ່ຮູ້ວ່າເປັນອີ່ຫຍັງ ແລ້ວກໍມີເປັນໃບງາ ແລ້ວກໍເປັນຜັດຫອຍ ຜັດຫອຍໃສ່ແຕງ ໃສ່ອີ່ຫຍັງຫຼາຍໆຢ່າງ ແລ້ວກໍມີປາຊິວນ້ອຍ ປາຊິວແຫ້ງ ເພິ່ນຫຼາຍແນວຢູ່ກັບເຂົ້າເພິ່ນ ແລ້ວເພິ່ນຕົ້ມໄກ່ໃຫ້ພີ່ນ້ອງເອີຍ ຕັກໃຫ້ຖ້ວຍບັກໃຫຍ່ ເພິ່ນໃຫ້ກິນ ເຮົາກໍບໍ່ກ້າປະຕິເສດ ກິນບໍ່ເບິດກໍເພິ່ນກິນໃຫ້ມັນເບິດ ເພິ່ນຕັກເຂົ້າໃຫ້ເພີ່ມ. ເພິ່ນທ້ວງແມ່ນ້ອງເດືອນຄືກິນໜ້ອຍແທ້ ເພິ່ນວ່າ ໄດ້ຊິມີແຮງເຮັດວຽກເຮັດໄວໆ ເພິ່ນວ່າ. ແມ່ນ້ອງເດືອນວ່າທ້ອງນ້ອຍ ແມ່ນ້ອງເດືອນວ່າຊີ້ໃສ່ທ້ອງ ເຮັດມືນ້ອຍໆໃຫ້ເພິ່ນເບິ່ງ. ກິມຈິ ເອົາມາຕ້ອນໝູ່ຢູ່ຫ້ອງ ຂໍເພິ່ນ ອື່ນຖືກ່ອງໄປໃຫ້. ມື້ນີ້ຖືກອອກອາລະໄບພີ່ນ້ອງເອີຍ. ເຈ້ກໍດີດີ ລ້ຽງເຂົ້າລ້ຽງນ້ຳ ບໍ່ໃຫ້ກິນກັບເຂົ້າຕົວເອງ. ເພິ່ນບອກວ່າມື້ອື່ນໃຫ້ໄປອີກ ເພິ່ນລະບໍ່ຕ້ອງເຮັດກັບເຂົ້າມາ ເພິ່ນວ່າ ເພິ່ນຊິເຮັດໃຫ້ກິນບ່ອນເກົ່າ. ຖືກອອກອາລະໄບໄປສີ່ຄົນ. ຄົນທີ່ຢູ່ໃນນີ້ກໍຖືກອອກອາລະໄບຄືກັນ ໄປຖືກເຖົ້າແກ່ຂີ້ເມົາວ່າຊັ້ນ ຂັບລົດຢຽບກ່ອງເຂົ້າໝຸ່ນເບິດ. ເຂົາລົງເຮັດວຽກແລ້ວເຂົາຕັ້ງກ່ອງເຂົ້າໄວ້ ລາວລະຂັບລົດຢຽບຂຶ້ນມາ ບໍ່ໄດ້ກິນຮອດເຂົ້າ ພາກັນຫິວເຂົ້າ ແຕ່ອີ່ຕົນເຂົາເຈົ້າ ພວກຜູ້ຊາຍກັບໝູ່ຜູ້ຍິງສາມຄົນໃນຫ້ອງນີ້ ຫິວເຂົ້າຫິວນ້ຳ. ເຮົາຖືຜັດປາໝຶກໄປກໍຍັງຄືເກົ່າ ກັບມາໃສ່ຕູ້ເຢັນ. ໄຂ່ຕົ້ມສອງຄົນສອງໜ່ວຍກໍຍັງຄືເກົ່າ ເຂົ້າເອື້ອຍກໍຍັງຄືເກົ່າ ເຕັມກ່ອງ ແມ່ນ້ອງເດືອນກໍຍັງເຕັມກ່ອງຄືເກົ່າ ບໍ່ໄດ້ກິນເລີຍ. ເປັນໃດເອື້ອຍ ໄດ້ກິນກັບເຂົ້າເກົາຫຼີ? ແຊບ. ຢ່າເຮັດ ຢ່າເວົ້າແນວນັ້ນ. ແຊບ ແຊບ. ຕົ້ມໄກ່ໃສ່ອີ່ຫຍັງ ໂສມ ແລ້ວກໍພຸດຊາແຫ້ງ ກະທານແຫ້ງ. ພຸດຊາອົບ ອົບແຫ້ງ. ແມ່ນ້ອງເດືອນກິນຈົນວ່າໃກ້ຊິເບິດ ເພິ່ນຕັກໃຫ້ອີກ ຈົນວ່າພໍແລ້ວ ພໍແລ້ວ ເພິ່ນກໍຕັກ ພີ່ນ້ອງເອີຍ. ຈັ່ງແມ່ນວ່າເພິ່ນລ້ຽງດີ ຢ້ານແຕ່ເຮົາບໍ່ໄດ້ກິນ. ຕອນເຊົ້າເພິ່ນກໍຊິມີມາມ່າມາໃຫ້ກັບກາແຟ, ຕອນທ່ຽງເພິ່ນກໍເອົາເຂົ້າມາລ້ຽງກັບກາແຟ. 3 ໂມງກໍມີກະແລັມ ແລ້ວກໍມີຂະໜົມ ມີນົມ. ຢາກໄປແນວນີ້ຄູ່ມື້ ບອກເພິ່ນວ່າຢາກໄປຢູ່ນຳເພິ່ນ ຊີ້ເພິ່ນ ເພິ່ນກໍຫົວພີ່ນ້ອງເອີຍ. ມື້ອື່ນເພິ່ນຊິເອົາໄປອີກເພິ່ນວ່າ. ໂອ້ຍ ກິນດີພີ່ນ້ອງເອີຍ ເຮັດວຽກກໍໄວໄວ ສວນບັກໃຫຍ່ແລ້ວເບິດ ເພິ່ນຈົນຍົກໂປ້ໃຫ້ ໂພດໂພວ່າເຮັດເກັ່ງເພິ່ນວ່າ. ຈ້າງຫວຽດມາຍັງບໍ່ໄດ້ຫຼາຍປານນີ້ວ່າຊັ້ນ. ຫ້ວຍ ກິນດີເນາະພີ່ນ້ອງ ພໍຢາກແລ່ນເຮັດພຸ້ນແຫຼ້ວ ສັງຂະຍົງປີ້ນລັງກາສາມພີກເຮັດໃຫ້ເພິ່ນ ໃຫ້ມັນຄັກໆພຸ້ນແຫຼະ. ກິນດີຢູ່ດີ ສະເພາະອ້າຍນະ ລາວໄປລາວຈັ່ງບໍ່ຢາກມາຫາຊຸມເຮົາ ສອງຄົນນະ ລາວກິນດີຢູ່ດີເນາະ. ປະຢັດກັບເຂົ້າໄປກໍຫຼາຍ ເພາະເພິ່ນລ້ຽງ. ເອີ ມື້ອື່ນ ມື້ອື່ນບໍ່ໄດ້ກັບເຂົ້າເພິ່ນວ່າ. ເພິ່ນກໍຂຸດມາໃຫ້.